ເຮືອນຂອງນ້ອງກໍສະພາບນີ້ແຫຼະພີ່ນ້ອງເອີຍເນາະ. ປາໂທ້ ຖືວ່າໜັກໜ່ວງແລ້ວພີ່ນ້ອງເອີຍ. ປາໂທ້ ໂອ້ ຜົວນ້ອງນະ. ໂອ້ໂທ້ ນີ້ພີ່ນ້ອງເອີຍ ເຮືອນຄົວເພິ່ນກໍໄດ້. ໂອ້ຍ ເນາະ ພີ່ນ້ອງເອີຍ ຢູ່ບ່ອນໃໝ່ ຫຼືວ່າຊິຢູ່ບ່ອນເກົ່າ? ຢູ່ບ່ອນເກົ່າ. ຢູ່ບ່ອນເກົ່າ. ໂດຍ. ເປັນຫຍັງຄືບໍ່ມ້າງໄປຢູ່ໃກ້ໆພໍ່ເຖົ້າແມ່ເຖົ້າ? ເພາະວ່າບໍ່ໄກຍ້ອນຫຍັງ ອັນນີ້ແມ່ນຊິນສ້າງຂອງຜົວ. ຖ້າວ່າເຮັດເຮືອນດີມີອັນເຮືອນ ກໍບອກລະ ນ້ອງບໍ່ໄປຢູ່ນຳປູ່ຍ່າເນາະ ນ້ອງບໍ່ຢາກກັບ. ຖ້າວ່າໃຫ້ນ້ອງໄປຢາມບ້ານນ້ອງໄປ ແຕ່ວ່າຊິໃຫ້ນ້ອງກັບໄປຢູ່ບ້ານນ້ອງບໍ່ໄປ. ບໍ່ໄປ. ໂດຍ ນ້ອງຊິຢູ່ບ້ານຜົວນີ້ ກໍແມ່ນຢູ່ວ່າບໍ່ແມ່ນບ້ານເກີດຂອງນ້ອງ ແຕ່ວ່ານ້ອງບໍ່ຢາກໜີຈາກບ້ານ ເພາະວ່າລາວພາຊິນສ້າງຢູ່ບ້ານຂອງລາວ. ອໍ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວຄືເກົ່າ ພີ່ນ້ອງເອີຍເນາະ. ພໍດີທາງທີມງານກະມາຫານ້ອງຟອນອີກຕອນຄ່ຳ ພີ່ນ້ອງເອີຍເນາະ. ກະຕອນນີ້ກະມາກັບບ່າວຍາວ ພີ່ນ້ອງເອີຍເນາະ ແລ້ວກະຊິໄປຫາຢູ່ເຮືອນຢູ່ຊານລາວພຸ້ນແຫຼະ ຊິໄປເບິ່ງບ່ອນທີ່ລາວຢູ່ຫັ້ນແຫຼະ ພີ່ນ້ອງເອີຍເນາະ. ກະເຮືອນຊານລາວເປັນຈັ່ງໃດເນາະ ກະມີແຕ່ຊິພາພີ່ນ້ອງໆໄປເບິ່ງຢູ່ພຸ້ນເນາະ ພີ່ນ້ອງເອີຍເນາະ. ໄປ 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 ເຈົ້າໃຫ້ກໍໄດ້ ໄປ ບໍ່ ເອົາ ໄປຈັບເອງກໍໄດ້. ສະບາຍດີເດີ. ສະບາຍດີ. ໂດຍ ພໍດີນ້ອງ ເອົ້າ ນ້ອງລາວຄືຫຍັງຢູ່ພີ້ວະ? ໂດຍ ໂດຍ. ມາຢູ່ເຮືອນນ້ອຍເພິ່ນ ເພາະວ່າ ໂດຍ ງຽບໆເລີຍ ພີ່ນ້ອງເນາະ. ມາແບບງຽບໆເລີຍ. ໂອ້ຍ ຍັງອຸ້ມລູກອຸ້ມເຕົ້າຄືເກົ່າ. ກິນເຂົ້າແລ້ວ. ສະບາຍດີເດີນ້ອງເດີ. ໂດຍ ເນາະ. ແມ່ຍັງຂຶ້ນໄປເອົາຂອງກິນຢູ່ລອງແຈ້ງ. ເອົາກິນຢູ່ ໄປເອົາຂອງກິນຢູ່ລອງແຈ້ງ. ໂດຍ. ໂອ້ ໄປກິນມື້ເຊົ້ານີ້ເບິດແລ້ວເນາະ. ໂດຍ ແມ່ນ. ໃຜຢູ່ເຮືອນພຸ້ນ? ບໍ່ມີໃຜ. ບໍ່ມີໃຜເນາະ. ໄປ ໄປ. ໃສ່ເປີດໃຫ້ລູກກ່ອນກໍໄດ້. ເອົາໄປໃສ່ຢູ່ເຮືອນ. ໂອເຄ. ໄປ. ລະວັງກິນກົ້ນເດີ. ບໍ່ໄດ້ນຸ່ງ. ເອົາ ພີ່ນ້ອງເອີຍເນາະ ພໍດີມາຮອດເຮືອນຮອດຊານລາວແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ໂທ້ ທະເລຍທະເລຍຢູ່. ນີ້ເນາະ ເອົາ ມີແຕ່ວ່າບ່າວແກ້ວຊິພາພີ່ນ້ອງໆມາເບິ່ງເຮືອນຊານຂອງນ້ອງ ພີ່ນ້ອງເອີຍເນາະ. ກະຜ້າແພເຮືອນຂອງນ້ອງກໍສະພາບນີ້ແຫຼະ ພີ່ນ້ອງເອີຍເນາະ. ປາໂທ້ ຖືວ່າໜັກໜ່ວງແລ້ວ ພີ່ນ້ອງເອີຍ. ປາໂທ້ ໂອ້ ອັນນີ້ກໍປ່ອງອົງລຸງຢູ່ ພີ່ນ້ອງເອີຍ ອົງລວງແບບປ່ອງເຂົ້າໄປໃນ ເອີຍ ເນາະ ກະບາບ ພໍດີຜົວເພິ່ນກຳລັງສ້າງເນື້ອສ້າງໂຕ ພໍ່ແມ່ພີ່ນ້ອງເອີຍເນາະ ກະເລີຍກະທົບຜົນໄພພິບັດແບບນີ້ ພີ່ນ້ອງເອີຍເນາະ. ຈັກຊິວ່າເນາະ ໝູຈອມລະ ພີ່ນ້ອງເອີຍເນາະ. ກະມີແຕ່ ຟັງເບິ່ງກໍມີແຕ່ ຄັນຝົນຕົກອາດຈະຮົ່ວ ພີ່ນ້ອງເອີຍເນາະ. ໂທ້ ໃຫ້ພີ່ນ້ອງເບິ່ງ ພໍ່ແມ່ພີ່ນ້ອງເອີຍເນາະ. ມາ ພໍ່ແມ່ພີ່ນ້ອງເນາະ ເຂົ້າໄປເບິ່ງຢູ່ໃນເຮືອນ. ຈະເອ ຍິ້ມລະເນາະ ວັນນີ້ເນາະ. ຢູ່ສອງຄົນນີ້ບໍ່? ຢູ່ສາມ ລູກຊາຍຜູ້ໜຶ່ງໄປຫຼິ້ນ. ໂອ້ ຜູ້ໜຶ່ງໄປຫຼິ້ນບໍ່? ໂດຍ ອັນນີ້ບໍ່ ຄົວນ້ອງນະ? ແມ່ນ. ໂອ້ໂທ້ ນີ້ພີ່ນ້ອງເອີຍ ເຮືອນຄົວເພິ່ນກໍໄດ້. ໂອ້ ຂໍອະນຸຍາດໄຕ້ໄຟເລີຍພີ່ນ້ອງເອີຍເນາະ ເພາະວ່າກໍມັນມືດແດ່. ເຂົ້າມາພີ້ມືດ. ໂອ້ ເຮືອນຊານນ້ອງເພິ່ນ. ໂອ້ຍ ພີ່ນ້ອງເອີຍ. ກິນເຂົ້າກິນນ້ຳແລ້ວບໍ່ນ້ອງ? ຍັງ. ຍັງທັນກິນ. ເອົາ ນີ້ກໍໄດ້. ໂດຍລູກ ໂດຍ ເອົາ. ນ້ອງເວົ້າອີຫຍັງກໍກີ້ນີ້ ອັນແມ່ເຈົ້າໄປຊື້ຂອງກິນບໍ? ໂດຍ ແມ່ນ. ຊື້ຂອງກິນເຮັດຫຍັງບາດນີ້? ຊື້ຂອງກິນເອົາມາກິນ ເພາະວ່າຂອງກິນຕອນເຊົ້າຫັ້ນໝົດແລ້ວ. ໝົດແລ້ວ. ມື້ອື່ນກໍຍັງເພິ່ນຊິມາກິນອີກບໍ? ໂດຍ ແມ່ນ. ເພາະວ່າຕອນແລງນີ້ເຂົາເຈົ້າຍັງຊິມາຫຼິ້ນອີກ. ອໍ ຕອນແລງກໍຍັງຊິມາກິນອີກ? ໂດຍ. ແບບນັ້ນເນາະ. ໂທ້ ພໍ່ແມ່ພີ່ນ້ອງເນາະ ເຮືອນຊານບ້ານຊ່ອງນ້ອງກະເພແລ້ວ. ບໍ່ ອັນ ອ້າຍຢາກຖາມວ່າ ສົມມຸດວ່າ ຖ້າຈຸອ້າຍມີງົບອີ່ຫຍັງຫັ້ນນະ ແຕ່ວ່າຈຸອ້າຍຊິເຮັດ ພາກັນເຮືອນນີ້ນະ ເຈົ້າຊິຢູ່ບ່ອນໃໝ່ ຫຼືວ່າຊິຢູ່ບ່ອນເກົ່າ? ຢູ່ບ່ອນເກົ່າ. ຢູ່ບ່ອນເກົ່າ. ໂດຍ. ເປັນຫຍັງຄືບໍ່ມ້າງໄປຢູ່ໃກ້ໆ ພໍ່ເຖົ້າແມ່ເຖົ້າ? ເພາະວ່າບໍ່ໄປຍ້ອນຫຍັງ ອັນນີ້ແມ່ນຊິ້ນສ້າງຂອງຜົວ ພາເຮັດພາສ້າງ ແລ້ວບໍ່ຢາກໜີຈາກນີ້. ອໍ ບໍ່ຢາກໜີຈາກບ່ອນທີ່ຜົວພາຢູ່ ພາເຮັດພາສ້າງ. ໂດຍ. ຄືບໍ່ຢາກໜີຈາກນີ້ເນາະ ເພາະວ່າເພິ່ນພາສ້າງແລ້ວ. ແຕ່ວ່າຄັນວ່າເຮັດແລ້ວກໍຊິຢູ່ພີ້ເລີຍບໍ່ ຫຼືວ່າຊິໄປຢູ່ນຳປູ່ນຳຍ່າຢູ່ພຸ້ນ? ຖ້າວ່າເຮັດເຮືອນດີມີອັນເຮືອນກໍ່ບອກລະ ນ້ອງບໍ່ໄປຢູ່ນຳປູ່ຍ່າ ນ້ອງຊິພາລູກຢູ່ນີ້. ອໍ ຊິພາລູກຢູ່ນີ້ເລີຍ. ໂດຍ. ເພາະວ່າຕອນນີ້ນ້ອງ ອັນເຮືອນນ້ອງມັນບໍ່ປອດໄພລະ ອັນປູ່ຍ່າບໍ່ໃຫ້ນອນຄົນດຽວຫັ້ນນະ. ໂດຍ. ໃຫ້ມານອນຢູ່ເຮືອນປູ່ຍ່າ. ຍ້ອນຫຍັງຄືວ່າບໍ່ປອດໄພ? ເພາະວ່າເຮືອນນີ້ມັນກະມີປ່ອງເຂົ້າແດ່ ເພາະວ່າຢ້ານຄົນມາໂຈມຕີແນວບໍ່ດີ. ໂອ້ ໂດຍ. ແຕ່ວ່າແນວຄິດນ້ອງລະ ບໍ່ຢາກກັບເມືອບ້ານບໍ? ບໍ່ ນ້ອງບໍ່ຢາກກັບ. ຖ້າວ່າໃຫ້ນ້ອງໄປຢາມບ້ານນ້ອງໄປ ຖ້າວ່າຊິໃຫ້ນ້ອງກັບໄປຢູ່ບ້ານນ້ອງບໍ່ໄປ. ບໍ່ໄປ. ໂດຍ. ນ້ອງຊິຢູ່ບ້ານຜົວນີ້ ກະແມ່ນຢູ່ວ່າບໍ່ແມ່ນບ້ານເກີດຂອງນ້ອງ ແຕ່ວ່ານ້ອງບໍ່ຢາກໜີຈາກບ້ານ ເພາະວ່າລາວພາຊິ້ນສ້າງຢູ່ບ້ານຂອງລາວ. ອໍ ບໍ່ຢາກໜີຈາກນີ້. ໂດຍ. ສົມມຸດວ່າຜົວອອກຫຼືບໍ່ອອກກໍຊິຢູ່ນີ້. ໂດຍ. ຜົວອອກບໍ່ອອກ ນ້ອງກໍຊິຢູ່ບ້ານຫຼັງນີ້. ຊິຢູ່ຫຼັງນີ້. ໂດຍ. ດິນສົມສ້າງ ດິນ ແມ່ນ ດິນເຈົ້າເອງບໍ? ດິນນ້າສາວ ເພາະວ່າເຂົາເຈົ້າກໍບອກໃຫ້ອັນ ເອົາບລັອກເອົາຫຍັງມາກໍ່ແລ້ວ. ໄດ້ແລ້ວ ເອົາບລັອກບໍ? ໂດຍ. ເອົາບລັອກເອົາຫຍັງມາກໍ່ ຊິດຳເນີນເຮັດລະບໍ ຫຼືວ່າຍັງ? ເພາະວ່າຖ້າເຮັດກະ ເຂົາເຈົ້າກໍໃຫ້ເຮັດແລ້ວ ເພາະວ່າເຂົາເຈົ້າກໍບອກຕະຫຼອດ. ໂອ້ ເພິ່ນກໍຢາກໃຫ້ເຮັດໃຫ້ສ້າງແລ້ວບັດນີ້ເນາະ. ໂດຍ. ແຕ່ວ່າການເລື່ອງຊື້ບລັອກຊື້ຫຍັງນີ້ມີງົບລະບໍ? ເພາະວ່າເລື່ອງຊື້ບລັອກຊື້ຫຍັງນີ້ເຈ້ໜອມໃຫ້ແລ້ວເລັກນ້ອຍ. ອໍ ໃຫ້ເລັກນ້ອຍ. ນ້ອງຢາກໄດ້ເປັນເຮືອນກໍ່ນີ້ຫັ້ນນະບໍ? ກໍ່ບໍ ຫຼືວ່າຊິເອົາເປັນຜ້າກະຈາດຄືເກົ່າ? ເອົາກໍ່ ກໍ່ຂຶ້ນແບບອັນເຮືອນເຂົາເຈົ້າ. ອໍ ກໍ່ຂຶ້ນແບບເຮືອນເຂົາເຈົ້ານະ. ໂດຍ. ພໍໄດ້ມັນ ກໍ່ຂຶ້ນວ່າໃຫ້ມີປ່ອງອ່ຽມແດ່ ມີບ່ອນໄຂ ມີບ່ອນຊ່ອງລົມເຂົ້າ. ອໍ ໂດຍ ກໍ່ຕ້ອງມີຊ່ອງລົມຢູ່ແລ້ວ ແຕ່ວ່າສັງກະສີນີ້ມ້າງອອກ. ໂດຍ. ມ້າງແລ້ວ ຊື້ສັງກະສີໃໝ່ມາໃຊ້ເນາະ. ໂດຍ. ມັນເປັນແຜ່ນອາລູຊິງ ອັນນີ້ກະໄດ້ຢູ່ເນາະ ຄັນເຮັດເປັນຊົງໂມເດີນ ກະໄດ້ຢູ່. ຈັກເສົາລວມທັງໝົດນີ້? ແປດ. ແປດເສົາ ແປດເສົາ ມັນຕົກຢູ່ສີ່ຫ້ອງພຸ້ນເດ້ ແປດ ສອງຫ້ອງເນາະ ປະມານສອງ ແຕ່ວ່າເສົາດິນຈົບເຈືອເນາະ. ແມ່ນ. ເບິ່ງເພິ່ນໃຫ້ ເພິ່ນຢາກ ກິນເຂົ້າບໍ? ແມ່ນ. ລູກເພິ່ນກໍໄຫ້ ພໍ່ແມ່ພີ່ນ້ອງເນາະ. ກາບ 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 ນີ້ ນີ້ ເຮີ ເບິ່ງລະ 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 ເຮີ. ມີແຕ່ເອົາສຽງລົງຫັ້ນ ເອົາສຽງລົງ. ນີ້ ນີ້ ລູກເພິ່ນໄຫ້ ພີ່ນ້ອງເອີຍເນາະ. ເຮົາຢາກຈະໂຕແຫຼະ ເຮົາມັດໃສ່ ຈະເອ ອ້າຍ ຄືໄຫ້ນະອ້າຍ ໄດ້ເບິ່ງ ເບິ່ງ ເອີ ເຫັນແລ້ວ ເຫັນແລ້ວ ເອີ ນັ້ນແຫຼະ ສຽງສ່ຳນັ້ນເປັນຫຍັງ? ໂອ້ ເນາະ ສົມມຸດວ່າຈຸອ້າຍນີ້ ຄັນວ່ານ້ອງວ່າຊິດຳເນີນເປັນມື້ອື່ນກໍໄດ້ບໍ? ເປັນມື້ອື່ນ ແລ້ວກໍ ຕອນແລງແມ່ລົງມາກ່ອນ. ໂອ້ ແມ່ເຈົ້າລົງມາທີ່ພຸ້ນບໍ? ໂດຍ ແມ່ນ. ແລ້ວ ແມ່ຂອງຜົວນະ. ອໍ ຖ້າແນວໃດ ຖ້າລາວວ່າມື້ອື່ນໃຫ້ກໍ່ເລີຍລະ ນ້ອງຊິບອກບ່າວຕຽງ. ໂດຍ ຄັນວ່າກໍ່ມື້ອື່ນກໍຊິບອກບ່າວຕຽງເລີຍ. ໂດຍ. ແຕ່ວ່າກໍ່ນີ້ກະຊິໃຫ້ພີ່ນ້ອງມາກໍ່ບໍ່? ໂດຍ ມີພີ່ນ້ອງ. ພີ່ນ້ອງ ໂດຍ ຄັນເປັນພີ່ນ້ອງແລ້ວກະມີແຕ່ຊື້ຂອງຢູ່ຂອງກິນໃຫ້ເພິ່ນແຕ່ລະມື້ ແລ້ວກະເລື່ອງມ້າງນີ້ກະເຮົາຊິມ້າງຊ່ອຍກັນ ເຮັດນຳກັນ ກະກໍ່ບໍ່ໄດ້ກະມີແຕ່ສົມປູນໃຫ້ເພິ່ນ ຍໍປູນໃຫ້ເພິ່ນຫັ້ນນະ ເພາະວ່າກະຈະໄດ້ເຮັດໃຫ້ມັນສຳເລັດ ແລ້ວກະຈຸອ້າຍກະ ຄັນວ່າບໍ່ຄັບຄານແໜ້ນທາງພຸ້ນ ແລ້ວກະຊິຢູ່ໃຫ້ມັນແລ້ວ ແລ້ວກະຊິລົງເມືອຫັ້ນນະ ມີແຕ່ ເພາະວ່າຂຶ້ນມານີ້ກະດ້ວຍນ້ຳໃຈ ເພາະວ່າຢາກຊ່ອຍນ້ອງຫັ້ນນະ ຢາກມາເບິ່ງເຮືອນຊານນີ້ ແລ້ວກະມາຊ່ອຍ ມາເຮັດຊ່ອຍໃຫ້ມັນແລ້ວ ເພາະວ່າເຈົ້າກະບໍ່ໝັ້ນໃຈເນາະ ເຮືອນຫຼັງເກົ່າ ຢູ່ບໍ່ໄດ້ເນາະ ເພາະວ່າກໍຄືວ່າແຫຼະ ຍາມນີ້ກໍເນາະ ສະໄໝຊຸມື້ຄັນຕາບໍ່ເຫັນເນາະ. ແຕ່ວ່າມື້ອື່ນດຳເນີນ ແມ່ນຫຍັງຫັ້ນນະ ໂຕເຈົ້າຫັ້ນນະ? ນັ້ນນະ ມີມີດ ມີພ້າ ເອົາໄວ້ຢູ່ໃນ ບໍ່ ຄືສານແບບນີ້ນະ. ໂອ້ ໂຕເຈົ້າອ້ອງ ເປ້ບໍ? ໂດຍ ເອົາໄວ້ເປ້ຟືນເປ້ຫຍັງ. ໂອ້ ມັນຊິບໍ່ລຸບໍ່ຫຍັງບໍ? ມັນຄືເປັນປ່ອງນະ. ພະເຈົ້າຮັກສາແບບນັ້ນ ມັນບໍ່ໄດ້ລຸ. ໂດຍ ຫ້ອງນ້ຳກໍຍັງບໍ່ມີເນາະ ແລ້ວກະ ໂດຍ ນ້ຳບາດານກໍຍັງບໍ່ມີເນາະ. ຍັງ. ນ້ຳບາດານນີ້ມີບໍ່? ລາຄາເທົ່າໃດປະມານ ຄັນເຂົາເຈົ້າມາເຈາະໃຫ້? ໂອ້ ມີ ມີ ເພາະວ່າເຮົາໃຫ້ເຂົາຂຸດ ເຂົາກໍຂຸດໃຫ້ ເພາະວ່າເຂົາບໍ່ເຈາະໃຫ້ ເຂົາຂຸດເຮັດອ່າງ. ໂອ້ ຂຸດກໍເປັນນ້ຳສ້າງຫັ້ນນະ. ນັ້ນແຫຼະ ເຮັດນ້ຳສ້າງແລ້ວກໍເອົາໄດໂປ່ມນ້ຳເອົາ. ໂອ້ ມີບໍ່? ແບບເຮັດແບບງ່າຍໆເລີຍບໍ່? ກໍບໍ່ຮູ້ນະ ເພາະວ່າຢູ່ນີ້ບໍ່ເຄີຍເຫັນເຂົາເຈາະຈັກເທື່ອ. ໂດຍ ໂດຍ ໃຫ້ເພິ່ນກິນເລີຍກໍໄດ້ ເຈາະ. ໂດຍ ຢູ່ບ້ານນີ້ເຂົາບໍ່ໄດ້ເຈາະເນາະ. ໂດຍ. ຄັນເຂດທີ່ບ່ອນຢູ່ສະຫວັນນະເຂດນະ ອ້າຍໄປຖ່າຍຄລິບຖ່າຍຫຍັງ ຄັນໃຜຍັງບໍ່ທັນມີແບບນ້ຳບາດານທຸກອີ່ຫຼີ ກໍເພິ່ນກໍຝາກເງິນມາໃຫ້ ໃຫ້ໄປເຈາະ ແລ້ວກໍບໍ່ແພງ. ຢູ່ນີ້ເພາະວ່າຄືວ່າບໍ່ເຄີຍເຫັນໃຜເຈາະ. ເພາະວ່າໃຊ້ນ້ຳສະດວກຢູ່ເນາະ. ໂດຍ ໃຊ້ນ້ຳນີ້ ນ້ຳລົງມາແຕ່ພູບໍ່? ຕໍ່ເອົາບໍ່? ຕໍ່ເອົາ. ມັນສະບາຍ ຄືເຂດບ້ານອ້າຍນີ້ແຫຼະ. ເພາະວ່າແຖວພຸ້ນນະບໍ່ອຶດນ້ຳນະ ແຖວເຮົາພັດຢູ່ພູຢູ່ຜາເດ້. ມັນນ້ຳບໍ່ໄດ້ອຶດ ມີນ້ຳຫ້ວຍເດ້ ເນາະ. ໂອ້ຍ ພໍ່ແມ່ພີ່ນ້ອງເອີຍເນາະ ກໍຄືເຫັນແຫຼະ ແລ້ວກະມີແຕ່ຈະໄດ້ດຳເນີນການລໍຖ້າກໍ່ເຮືອນໃຫ້ນ້ອງ ພີ່ນ້ອງເອີຍເນາະ. ກະບໍ່ແມ່ນທຶນທາງບ່າວແກ້ວຊະດອກເນາະ ກະ ຖືນ້ອງເອງທີ່ເຈ້ນ້ອມມາມອບເລັກໆນ້ອຍໆໃຫ້ແຫຼະພີ່ນ້ອງເອີຍເນາະ. ເພິ່ນວ່າຈະຊື້ບລັອກມາກໍ່ເນາະ. ອັນນີ້ກະທາງທີມງານກະກໍ່ບໍ່ເປັນ ກະກໍ່ເປັນຢູ່ເລັກໆນ້ອຍໆ ຫາກບໍ່ງາມ ກະມີແຕ່ຊິສົມປູນໃຫ້ພີ່ນ້ອງເພິ່ນກໍ່ຫັ້ນແຫຼະພີ່ນ້ອງເອີຍເນາະ. ມີຫຍັງກະຝາກເບິ່ງເນາະ. ຫຍັງກະບ່າວແກ້ວກະສະຫຼະເວລາດ້ວຍນ້ຳໃຈ ພໍ່ແມ່ພີ່ນ້ອງເອີຍເນາະ ຂຶ້ນມາຫານ້ອງເພິ່ນເນາະ ໂດຍຕົງ. ເພິ່ນບໍ່ໄດ້ກິນນົມຫຍັງບໍ? ນົມປ໋ອງ ນົມປ໋ອງເພິ່ນກໍກິນ ເພາະວ່າໄດ້ຕົ້ມຢູ່ເທິງ. ໂດຍ ເພາະວ່າຕອນລົງມານີ້ລືມ. ໂດຍ ເພິ່ນກິນນົມອັນນ່າ ເລັກໂຕເຢັນ ເລັກໂຕເຢັນ. ໂດຍ ຍີ່ຫໍ້ເລັກໂຕເຢັນພີ່ນ້ອງເອີຍເນາະ. ປົກກະຕິສ່ຳນີ້ກໍກິນແບບໄອຄິວຫຍັງນີ້ແຫຼະ ມັນຈະແພງເດ້ລາຄາມັນ. ແມ່ນ ໄອຄິວ. ຈະເອ ອ້າຍ ອ້າຍເອີຍ ຫາຍິ້ມແລ້ວບາດນີ້ ຍິ້ມແລ້ວ. ເອ ໂອ້ ຕະກະບາ ພີ່ນ້ອງເອີຍ. ແມ່ນໆ ແຕ່ນ້ອງນະ ພູດຄຸຍກັບພໍ່ປູ່ແມ່ຍ່າລະບໍ່ວ່າຊິຢູ່ນີ້ຄືເກົ່າ? ໂດຍ ແຕ່ວ່າປູ່ຍ່າຢາກໃຫ້ໄປຢູ່ໃກ້ເຮືອນລາວບໍ່? ຄືວ່າ ເຂົາເຈົ້າກໍວ່າຢາກໃຫ້ຢູ່ພຸ້ນ ແຕ່ວ່ານ້ອງວ່າມັນຢູ່ພຸ້ນ ເຮົາຍັງຊິໄດ້ຈ້າງລົດເຂົາຈົກອີກ ລະມັນຍາກທາງລົດຈົກຂຶ້ນຫັ້ນນະ. ໂອ້ ເພາະວ່າມັນແຄບ ແຕ່ນ້ອງກໍເລີຍວ່າແນວນັ້ນລະມັນຍາກຊິ ແລ້ວກໍລູກ ນ້ອງລະວ່າລູກກໍບໍ່ຢາກໝ່າງຢູ່ບ່ອນເກົ່າແດ່ຫັ້ນນະ. ອໍ ແລ້ວກໍເລີຍມາຢູ່ພີ້. ໂດຍ ສົມມຸດວ່າບໍ່ແມ່ນດິນຂອງນ້ອງລະ ຄັນສົມມຸດວ່າເຮົາເຮັດເຮືອນແບບງາມແລ້ວ ແລ້ວກໍຊິບໍ່ມີບັນຫາຫຍັງບໍ່ກັບ ບໍ່ມີບັນຫາຫຍັງ ເຂົາເຈົ້າກໍໃຫ້ ບໍ່ມີບໍ່? ໂດຍ ນ້ອງຄຸຍນຳເຂົາເຈົ້າແລ້ວບໍ່? ໂດຍ ກໍຈັ່ງຊີ້ແຫຼະ ຄືແທ້ໄທບ້ານເຮົາກັບຢູ່ພີ້ນະ ຄືກັນແຫຼະ ຄັນວ່າພີ່ນ້ອງບໍ່ມີອີ່ຫຼີກະມອບດິນໃຫ້ໄດ້. ໂດຍ ແບ່ງປັນໃຫ້ຢູ່ແບບນັ້ນໄດ໋. ໂອ້ ເນາະ ພີ່ນ້ອງເອີຍເນາະ. ແຕ່ວ່າເລື່ອງ ອ້າຍຢາກຖາມອີກໜ້ອຍໜຶ່ງຫັ້ນນະ ແຕ່ເລື່ອງຜົວນີ້ບໍ່ມີຄວາມຫວັງແລ້ວເນາະ ບັດນີ້ເນາະ. ກໍມີຄວາມຫວັງແດ່ ບໍ່ມີຄວາມຫວັງແດ່. ໂດຍ ເພາະວ່າບາງເທື່ອທີມກູ້ໄພນີ້ມາຄົ້ນຫາ ຖ້າບໍ່ໄດ້ລາວເປັນຊີວິດ ກໍຊິໄດ້ລາວເປັນສົບອອກ. ອໍ ຍັງຄິດແບບນີ້ທຸກມື້. ໂດຍ ເພາະວ່າກະຄືອ້າຍຄິດ ຄືຊິມີເຂົ້າມີນ້ຳຢູ່ຕິເນາະ ຢູ່ໃນນະ ຄືເພິ່ນ ເພາະວ່າຢູ່ໃນຫັ້ນ ເພາະວ່າຕັ້ງແຕ່ມື້ລາວເຂົ້າຫັ້ນ ລາວບໍ່ໄດ້ກິນເຂົ້າ ໄດ້ເຂົ້າລາວປະຢູ່ນອກ. ປະຢູ່ນອກເລີຍ. ໂດຍ ປະຢູ່ປາກຖ້ຳບໍ? ເສື້ອແຂນຍາວ ແລ້ວລາວກໍປະ ບໍ່ເອົາເຂົ້າໄປໃນລະ ບ່ອນເຂົາດຳນ້ຳມັນມິດໄປ. ອໍ ລາວປະຢູ່ນອກ ແລ້ວເສື້ອແຂນຍາວລາວ ລາວກໍປະຢູ່ນອກ. ລົງແຕ່ເສື້ອແຂນສັ້ນລົງໄປບໍ? ໂດຍ ເສື້ອແຂນສັ້ນ ແຕ່ວ່າລາວກໍນຸ່ງໂສ້ງຂາຍາວ. ນຸ່ງໂສ້ງຂາຍາວລົງໄປ. ນຸ່ງໂສ້ງຂາຍາວ ແລ້ວລາວນຸ່ງໂຕໂສ້ງໂຕຂາວດຳນ້ຳຫັ້ນ. ໂດຍ ໂຕດຳນາ. ໂດຍ ສົມມຸດວ່າ ຄືແນວຄິດອ້າຍນີ້ ດຳລົງໄປເນາະ ສົມມຸດວ່າເຂົ້າລົງໄປແລ້ວ ມັນມີຫຍັງຢູ່ໃນນະ ເຂົ້າໄປເອົານະ? ເຂົາກໍໄປບາງ ສອງເລາະບາງ. ອໍ ເອົາບາງລົງໄປບໍ? ໂດຍ ແລ້ວເພິ່ນຊິຮ່ອນແບບຄຳບໍ ຫຼືເປັນຈັ່ງໃດ ເປັນເຫຼັກບໍ? ແບບໄປເລາະຊອກ ແບບຊອກຫາຢູ່ຫາກິນແດ່ ແລ້ວກໍເລີຍໄປແບບນັ້ນ ແລ້ວເຂົາເຈົ້າ ໄທບ້ານຢູ່ໃສເຫັນກໍບໍ່ຮູ້ ເຂົາບອກໄທບ້ານຢູ່ນີ້. ອໍ ແຕ່ວ່າຕອນລາວໄປ ນ້ອງກໍບໍ່ໄດ້ຫ່ວງໄດ້ຫ້າມບໍ່ ລາວເຂົ້າ? ນ້ອງກໍຫ້າມ ແຕ່ວ່າລາວແບບວ່າ ຄືວ່າມີຄົນແບບເຮັດໃຫ້ລາວກັງວົນໃຈ ແບບ ເຮົາຫັນແນວໃດລາວກໍບໍ່ຢູ່ຫັ້ນນະ. ໂອ້ ເພາະວ່າແບບມີຄວາມດຶງດູດເນາະ ແບບວ່າມີແບບແນວເອົາເລີຍນະເນາະ ແບບນັ້ນນະ ມັນເປັນຄົນເຮົາເນາະ ຄັນເມື່ອມັນເປັນ ຫ້າມກໍບໍ່ຢູ່ ຄືນ້ອງອີ່ຫຍັງເກາະ ນ້ອງປິນເວົ້າຫັ້ນນະ ຫ້າມຜົວບໍ່ໃຫ້ໄປ ບັດນີ້ເນາະ ຢູ່ເຮືອນ ບັດນີ້ຊວນໄປກໍ ຄັນຈິດໃຈມັນຢາກໄປເນາະ ມັນປ່ຽນ ບໍ່ແມ່ນຄືໃຈເຮົາແລ້ວ ບັດນີ້ເນາະ ມັນປ່ຽນຄືຢາກໄປ ບັດນີ້ເນາະ. ແຕ່ວ່າເລື່ອງອັນທາງກູ້ໄພນີ້ ເພິ່ນຍັງຈະກັບມາອີກບໍ່? ເພາະວ່າທາງເມືອງແຈ້ງແລ້ວກໍ ເຂົາເຈົ້າກໍຊິກັບຄືນມາອີກ. ອໍ ເຂົາເຈົ້າເວົ້າ. ຄືຍິນວ່ານ້ອງຊາຍເຈົ້າບໍ ຜູ້ອັນນະ ລາວວ່າຕອນນີ້ນະ ນ້ຳຍັງເຕັມຢູ່ປາກຖ້ຳ. ຊື່ບຸນເອມ. ແມ່ນ. ນ້ອງຊາຍຜົວ. ນ້ອງຊາຍຜົວ. ນ້ອງຊາຍຜູ້ຕິດຜົວ. ໂດຍ ພໍດີລາວວ່າແບບມັນນ້ຳຍັງຫຼາຍຫັ້ນນະ ຍັງຖ້ວມ. ລາວກໍເວົ້າໃຫ້ຟັງຢູ່ວ່ານ້ຳຍັງເຕັມຄືເກົ່າ ເພາະວ່າມັນບໍ່ມີຈັກຊິດູດນ້ຳອອກ. ຖ້າວ່າມີຈັກຫັ້ນດູດນ້ຳມັນອອກກໍບໍ່ໄດ້. ນ້ອງບໍ່ໄດ້ຂຶ້ນໄປພຸ້ນຈັກມື້ແລ້ວ? ນ້ອງບໍ່ໄດ້ຂຶ້ນໄປໄດ້ສາມສີ່ມື້. ສີ່ມື້ແລ້ວ. ອ້າຍກໍຢາກໄປເບິ່ງຢູ່ ແຕ່ວ່າຄືນ້ອງວ່າເຂົາຫ່ວງຫ້າມບໍ່ໃຫ້ຂຶ້ນແລ້ວກໍ ແມ່ນ ເຂົາເຈົ້າບໍ່ໃຫ້ຂຶ້ນ. ຫ່ວງຫ້າມເນາະ ກໍບໍ່ແມ່ນໄປຖ່າຍຄລິບຖ່າຍທຳດອກ ຢາກໄປເບິ່ງຊື່ໆຫັ້ນນະ. ຂຶ້ນພູບໍ? ໂດຍ ຂຶ້ນພູໂຕທາງ. ໂອ້ ຍຸງໄດ້ກົບນະເນາະ. ແມ່ນ. ຍຸງຫຼາຍພີ່ນ້ອງເອີຍເນາະ. ເຈົ້າໜຶ້ງເຂົ້າໜຶ້ງນ້ຳແລ້ວບໍ່ເນາະ? ໜຶ້ງຢູ່ເຮືອນແມ່ຍ່າ. ໂອ້ ໜຶ້ງຢູ່ເຮືອນແມ່ຍ່າ. ເອົາ ມີແຕ່ວ່າຈັ່ງຊັ້ນລະເດີນ້ອງເດີ ມີຫຍັງກໍສູ້ໆເດີ. ມີແຕ່ມື້ອື່ນລະກະ ຖ້າອ້າຍກໍຊິມາຢູ່ນີ້ແຫຼະ ສົມທົບກັນ ເປັນຈັ່ງໃດກະ ຄັນວ່ານ້ອງວ່າ ເອົາ ເລີ່ມຕົ້ນເຮັດ ແລ້ວກະເຮົາກະເລີ່ມປະຕິບັດເລີຍນະ. ໂດຍ. ເພາະວ່າອ້າຍໆກຽມພ້ອມແລ້ວ ດຽວນີ້ນະ ກຽມພ້ອມເລີຍຫັ້ນນະ ຢາກຊ່ອຍນ້ອງຫັ້ນນະ. ໂດຍ ໂດຍ ມີຫຍັງກໍສູ້ໆເດີ. ໂດຍ ໂດຍ ສະບາຍດີ. ໂດຍ ເອົາ ພໍ່ແມ່ພີ່ນ້ອງເນາະ ພໍດີພູດຄຸຍກັບນ້ອງພອນກໍລຽບຮ້ອຍ ພໍ່ແມ່ພີ່ນ້ອງເອີຍເນາະ ກໍມາເບິ່ງເຮືອນຊານກໍນີ້ແຫຼະພີ່ນ້ອງເອີຍ ກໍສະພາບນີ້ແຫຼະ ກໍເພິ່ນວ່າອີກບໍ່ດົນກໍຈະເລີ່ມຕົ້ນເຮັດແລ້ວພີ່ນ້ອງເອີຍເນາະ ກໍຈະເລີ່ມມ້າງ ແລ້ວເພິ່ນຊິຊື້ບລັອກ ຊື້ປູນ ແລ້ວກໍຊິມາກໍ່ພີ່ນ້ອງເອີຍເນາະ. ກໍທາງທີມງານກໍກຽມພ້ອມຢູ່ແລ້ວ ຕອນນີ້ກໍໄດ້ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ. ໂດຍ ບາຍບາຍ.